ທ່ານຜູ້ຊົມ, ໃນມື້ນີ້ 18 ມີນາ 2026 ກະຊວງສຶກສາທິການ ແລະ ກິລາ ຈັດກອງປະຊຸມຜູ້ບໍລິຫານການສຶກສາຊັ້ນສູງທົ່ວປະເທດປີ 2025 ຢູ່ຄະນະເສດຖະສາດ ມະຫາວິທະຍາໄລແຫ່ງຊາດ. ກອງປະຊຸມໄດ້ປຶກສາຫາລືປະກອບຄຳຄິດຄຳເຫັນກ່ຽວກັບບັນຫາ ແລະ ສິ່ງທ້າທາຍທີ່ຍັງຄົງຄ້າງໃນວຽກງານການສຶກສາຊັ້ນສູງ ເຊັ່ນ ການເພີ່ມການເຂົ້າຮຽນ, ການປັບປຸງຄຸນນະພາບຫຼັກສູດ ແລະ ການຮຽນການສອນ, ການຄົ້ນຄວ້າວິທະຍາສາດ ແລະ ການຄຸ້ມຄອງບໍລິຫານ. ກອງປະຊຸມຜູ້ບໍລິຫານການສຶກສາຊັ້ນສູງທົ່ວປະເທດປີ 2025 ກ່າວເປີດໂດຍຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີຫົວໜ້າກົມການສຶກສາຊັ້ນສູງ ແລະ ຜູ້ບໍລິຫານຈາກບັນດາສະຖານການສຶກສາຊັ້ນສູງທົ່ວປະເທດ ທັງພາກລັດ ແລະ ເອກະຊົນເຂົ້າຮ່ວມ. ກອງປະຊຸມໄດ້ທົບທວນສະຫຼຸບຜົນໄດ້ຮັບການຈັດຕັ້ງປະຕິບັດແຜນພັດທະນາການສຶກສາຊັ້ນສູງໃນປີ 2025 ທີ່ຜ່ານມາ, ກຳນົດທິດທາງ ແລະ ແຜນວຽກຈຸດສຸມ. ພ້ອມນັ້ນກໍໄດ້ນຳສະເໜີລາຍງານຜົນງານທີ່ສຳຄັນຫຼາຍດ້ານໃນປີ 2025 ເຊັ່ນ ບົດສະຫຼຸບການຈັດຕັ້ງປະຕິບັດວຽກງານການສຶກສາຊັ້ນສູງປະຈຳປີ 2025 ແລະ ແຜນວຽກຈຸດສຸມປະຈຳປີ 2026, ບົດລາຍງານການຈັດຕັ້ງປະຕິບັດມະຕິກອງປະຊຸມຜູ້ບໍລິຫານການສຶກສາ ວິທະຍາສາດ ແລະ ກິລາ ປະຈຳສົກຮຽນ 2024-2025 ແລະ ບົດລາຍງານການຈັດຕັ້ງປະຕິບັດມະຕິກອງປະຊຸມຜູ້ບໍລິຫານການສຶກສາຊັ້ນສູງທົ່ວປະເທດ ປະຈຳປີ 2024, ບົດລາຍງານຜົນສຳເລັດການຈັດຕັ້ງປະຕິບັດແຜນພັດທະນາຂະແໜງການຍ່ອຍການສຶກສາຊັ້ນສູງ 5 ປີ ຄັ້ງທີ 9 ແຕ່ປີ 2021 ຫາ 2025 ແລະ ແຜນພັດທະນາຂະແໜງການຍ່ອຍການສຶກສາຊັ້ນສູງ 5 ປີ ຄັ້ງທີ 10 ແຕ່ປີ 2026 ຫາ 2030, ບົດລາຍງານຜົນສຳເລັດ ແລະ ທິດທາງແຜນການວຽກງານການປະກັນຄຸນນະພາບ ແລະ ການຄົ້ນຄວ້າວິທະຍາສາດຂອງບັນດາສະຖານການສຶກສາຊັ້ນສູງ. ພ້ອມກັນນັ້ນ, ກອງປະຊຸມກໍໄດ້ສົນທະນາ, ປຶກສາຫາລື ແລະ ປະກອບຄຳເຫັນກ່ຽວກັບບັນຫາ ແລະ ສິ່ງທ້າທາຍທີ່ຍັງຄົງຄ້າງໃນວຽກງານການສຶກສາຊັ້ນສູງ ເປັນຕົ້ນ ການເພີ່ມການເຂົ້າຮຽນ, ການປັບປຸງຄຸນນະພາບຫຼັກສູດ ແລະ ການຮຽນການສອນ, ການຄົ້ນຄວ້າວິທະຍາສາດ ແລະ ການຄຸ້ມຄອງບໍລິຫານ. ນອກນັ້ນກໍໄດ້ສົນທະນາກ່ຽວກັບທິດທາງການພັດທະນາການສຶກສາຊັ້ນສູງປີ 2026 ແລະ ໄລຍະຕໍ່ໆໄປ ເພື່ອໃຫ້ບັນລຸໄດ້ຕາມເປົ້າໝາຍ ແລະ ຄາດໝາຍທີ່ວາງໄວ້ໃນແຜນພັດທະນາຂະແໜງການສຶກສາວິທະຍາສາດ ແລະ ກິລາ 5 ປີ ຄັ້ງທີ 10 ແຕ່ປີ 2026 ຫາ 2030. ໂອກາດນີ້, ຮອງສາດສະດາຈານປະລິນຍາເອກ ທອງສະລິດ ມັງໜໍ່ເມກ ກໍໄດ້ເນັ້ນໃຫ້ການພັດທະນາການສຶກສາຊັ້ນສູງເປັນພາລະກິດສຳຄັນໃນການຍົກລະດັບທັກສະກຳລັງຄົນ ແລະ ສ້າງພື້ນຖານສຳຄັນສຳລັບການພັດທະນາເສດຖະກິດສັງຄົມໃຫ້ກ້າວໜ້າຢ່າງຍືນຍົງ. ໃນໄລຍະທີ່ຜ່ານມາ, ການພັດທະນາເຕັກໂນໂລຊີແມ່ນສິ່ງທ້າທາຍອັນໃຫຍ່ຫຼວງຕໍ່ການສຶກສາຊັ້ນສູງ. ສະນັ້ນ, ບັນດາສະຖານການສຶກສາຈຶ່ງຕ້ອງເອົາໃຈໃສ່ພັດທະນາການຮຽນການສອນ, ການຄົ້ນຄວ້າວິທະຍາສາດ, ນະວັດຕະກຳ ແລະ ການຮ່ວມມືກັບພາກສ່ວນຕ່າງໆ ໃຫ້ມີປະສິດທິພາບ.